ລາຍການພາກຂ່າວພາຍໃນແຂວງ. ທ່ານຜູ້ຟັງທີ່ເຄົາລົບ, ຕໍ່ໄປເຊີນທ່ານຮັບຟັງຂ່າວພາຍໃນແຂວງທີ່ມີຫົວຂໍ້ຂ່າວພ້ອມເນື້ອໃນດັ່ງຕໍ່ໄປນີ້. ສຳເລັດກອງປະຊຸມຄັ້ງປະຖົມມະລຶກຂອງສະພາປະຊາຊົນແຂວງຜົ້ງສາລີຊຸດທີ 5. ພາຍຫຼັງທີ່ກອງປະຊຸມຄັ້ງປະຖົມມະລຶກຂອງສະພາປະຊາຊົນແຂວງຜົ້ງສາລີຊຸດທີ 5 ໄດ້ດຳເນີນມາເປັນເວລາ 2 ວັນ, ໃນວັນທີ 7 ເມສາ 2026 ທີ່ຫ້ອງປະຊຸມສະພາປະຊາຊົນແຂວງຜົ້ງສາລີ, ກອງປະຊຸມຕາງໜ້າກອງເລຂານຸການກອງປະຊຸມຂອງບັນດາທ່ານສະມາຊິກສະພາປະຊາຊົນແຂວງ ໃນການພິຈາລະນາຮັບຮອງເອົາບັນຫາສຳຄັນພື້ນຖານຂອງແຂວງ ທີ່ນຳມາພິຈາລະນາໃນກອງປະຊຸມຄັ້ງນີ້ ໄດ້ອັດລົງ ແລະ ມີຜົນສຳເລັດຢ່າງຈົບງາມ ໂດຍການເປັນປະທານຂອງທ່ານພົນຕີ ສົມພອນ ມິດຕະພອນ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກແຂວງ, ປະທານຄະນະປະຈຳສະພາປະຊາຊົນແຂວງ, ມີບັນດາທ່ານຮອງເລຂາພັກແຂວງ, ຄະນະປະຈຳພັກແຂວງ, ບັນດາທ່ານຮອງປະທານຄະນະກຳມະການປົກຄອງແຂວງ, ບັນດາສະມາຊິກສະພາແຫ່ງຊາດປະຈຳເຂດເລືອກຕັ້ງທີ 2, ສະມາຊິກສະພາປະຊາຊົນແຂວງ, ອະດີດການນຳພັກລັດຂັ້ນແຂວງເຂົ້າຮ່ວມ. ກອງປະຊຸມໄດ້ຮັບຟັງການລາຍງານຈາກຄະນະກຳມະການເລືອກຕັ້ງຂັ້ນແຂວງກ່ຽວກັບຜົນການເລືອກຕັ້ງ ແລະ ຢັ້ງຢືນຄຸນລັກສະນະຂອງສະມາຊິກສະພາປະຊາຊົນແຂວງຊຸດທີ 5, ຊຶ່ງບົດລາຍງານໄດ້ຍົກໃຫ້ເຫັນເຖິງຜົນສຳເລັດຫຼາຍດ້ານ. ກອງປະຊຸມໄດ້ດຳເນີນການເລືອກຕັ້ງເອົາຕຳແໜ່ງສຳຄັນຕ່າງໆຂອງສະພາປະຊາຊົນແຂວງ. ໃນນີ້ໄດ້ຮັບຮອງເອົາປະທານສະພາປະຊາຊົນແຂວງ, ຮອງປະທານສະພາປະຊາຊົນແຂວງ, ຄະນະປະຈຳສະພາປະຊາຊົນແຂວງ, ໂຄງປະກອບກົງຈັກຂອງສະພາປະຊາຊົນແຂວງ, ປະທານຄະນະກຳມະການ, ຫົວໜ້າຫ້ອງວ່າການສະພາປະຊາຊົນແຂວງຊຸດທີ 5. ໄດ້ຮັບຮອງເອົາການເລືອກຕັ້ງປະທານສານປະຊາຊົນແຂວງ, ຫົວໜ້າອົງການໄອຍະການປະຊາຊົນແຂວງ. ພ້ອມດຽວກັນນີ້, ໄດ້ຮັບຮອງເອົາການແຕ່ງຕັ້ງປະທານຄະນະກຳມະການປົກຄອງແຂວງ, ຮອງປະທານຄະນະກຳມະການປົກຄອງແຂວງ, ໂຄງປະກອບກົງຈັກການຈັດຕັ້ງຂອງສະພາປະຊາຊົນແຂວງ ແລະ ບຸກຄະລາກອນຂອງອົງການປົກຄອງແຂວງ ໄດ້ມີຜົນສຳເລັດຕາມລະດັບຄາດໝາຍ. ເປັນບາດກ້າວສຳຄັນໃນການສືບຕໍ່ບູລະນະລະບອບປະຊາທິປະໄຕປະຊາຊົນໃຫ້ໜັກແໜ້ນເຂັ້ມແຂງ, ເພື່ອສືບຕໍ່ຈັດຕັ້ງປະຕິບັດແຜນການເຄື່ອນໄຫວວຽກງານຂອງແຕ່ລະຂະແໜງການໃນ 5 ປີຕໍ່ໜ້າ, ຕາມມະຕິກອງປະຊຸມໃຫຍ່ຄັ້ງທີ 12 ຂອງອົງຄະນະພັກແຂວງ, ໂດຍຫັນເປັນແຜນງານໂຄງການ, ກິດຈະກຳອັນລະອຽດແຕ່ລະຂະແໜງການ, ອົງການ ແລະ ຫັນເຂົ້າສູ່ຊີວິດສັງຄົມຢ່າງແທດເຖິງ ແລະ ປະຕິບັດໃຫ້ປາກົດຜົນເປັນຈິງ, ໂດຍຫັນເຂົ້າສູ່ຊີວິດສັງຄົມພາຍໃນແຂວງຢ່າງທົ່ວເຖິງ. ກອງປະຊຸມຮັບຮອງເອົາແຜນພັດທະນາເສດຖະກິດສັງຄົມຂອງແຂວງ 5 ປີ, ຄັ້ງທີ 10 2026 ຫາ 2030 ຊຶ່ງໄດ້ກຳນົດ 11 ແຜນງານ, 68 ໂຄງການ ເພື່ອຈັດຕັ້ງປະຕິບັດໃຫ້ບັນລຸຫົກເປົ້າໝາຍໃຫຍ່, ຮັບຮອງເອົາແຜນການເຄື່ອນໄຫວວຽກງານ 5 ປີ 2026 ຫາ 2030 ຂອງສານປະຊາຊົນແຂວງ ແລະ ອົງການໄອຍະການປະຊາຊົນແຂວງ, ຮັບຮອງເອົາແຜນການເຄື່ອນໄຫວວຽກງານ 5 ປີ 2026 ຫາ 2030 ຂອງອົງການກວດກາລັດແຂວງ ແລະ ອົງການກວດສອບແຫ່ງລັດປະຈຳພາກເໜືອ, ຮັບຮອງເອົາແຜນການເຄື່ອນໄຫວວຽກງານ 5 ປີ 2026 ຫາ 2030 ຂອງສະພາປະຊາຊົນແຂວງຊຸດທີ 5 ເພື່ອເປັນບ່ອນອີງພື້ນຖານໃຫ້ແກ່ການເຄື່ອນໄຫວວຽກງານຂອງສະພາປະຊາຊົນແຂວງໃນ 5 ປີຕໍ່ໜ້າ, ໂດຍໄດ້ກຳນົດຫົກແຜນງານ ແລະ 17 ໂຄງການ ເພື່ອຮັບປະກັນ ແລະ ຍົກສູງຄຸນນະພາບການເຄື່ອນໄຫວວຽກງານຂອງສະພາປະຊາຊົນແຂວງໃຫ້ມີປະສິດທິພາບ ແລະ ປະສິດທິຜົນ. ກອງປະຊຸມໄດ້ພິຈາລະນາ ແລະ ຮັບຮອງເອົາແຜນການສ້າງ ແລະ ປັບປຸງນິຕິກຳໄຕ້ກົດໝາຍ 5 ປີ 2026 ຫາ 2030 ຂອງສະພາປະຊາຊົນຂັ້ນແຂວງຊຸດທີ 5 ຈຳນວນສີ່ສະບັບ, ໃນນີ້ປັບປຸງສີ່ສະບັບ ແລະ ຮັບຮອງເອົາຮ່າງມະຕິສອງສະບັບ ເພື່ອຮັບປະກັນເຮັດໃຫ້ການຜັນຂະຫຍາຍບັນດາກົດໝາຍຂອງແຕ່ລະຂົງເຂດເປັນນິຕິກຳໄຕ້ກົດໝາຍຂອງແຂວງ, ປະກອບສ່ວນເຮັດໃຫ້ການຄຸ້ມຄອງລັດ, ຄຸ້ມຄອງເສດຖະກິດສັງຄົມດ້ວຍລະບົບກົດໝາຍເປັນຮູບປະທຳຂຶ້ນເທື່ອລະກ້າວ. ໂອກາດນີ້ປະທານກອງປະຊຸມມີຄຳຖາມເຈາະຈິ້ມ ແລະ ໃຫ້ທິດຊີ້ນຳໃນການຄົ້ນຄວ້າປະກອບຄຳເຫັນ. ກອງປະຊຸມຍັງໄດ້ຮັບຟັງການຊີ້ແຈງອະທິບາຍຈາກບັນດາ ພະແນກການ, ອົງການ ແລະ ພາກສ່ວນກ່ຽວຂ້ອງຕໍ່ຂໍ້ຂ້ອງໃຈຂອງສະມາຊິກສະພາປະຊາຊົນແຂວງ, ຊຶ່ງສ່ອງແສງໃຫ້ເຫັນເຖິງຄວາມຮັບຜິດຊອບຂອງອົງການປົກຄອງແຂວງ, ອົງການທີ່ກ່ຽວຂ້ອງໃນການປະຕິບັດໜ້າທີ່ທີ່ປະຊາຊົນມອບໝາຍໃຫ້. ຜົນສຳເລັດຂອງກອງປະຊຸມຄັ້ງນີ້ ຖືເປັນໝາກຜົນແຫ່ງການເສີມຂະຫຍາຍສະຕິປັນຍາລວມໝູ່ຂອງບັນດາທ່ານສະມາຊິກສະພາປະຊາຊົນແຂວງ ທີ່ໄດ້ຍົກສູງຄວາມຮັບຜິດຊອບ ແລະ ຄວາມເປັນເຈົ້າການຂອງຕົນ ເຂົ້າໃນການຄົ້ນຄວ້າ ແລະ ພິຈາລະນາ ຮັບຮອງເອົາບັນດາເນື້ອໃນສຳຄັນທີ່ນຳມາພິຈາລະນາໃນກອງປະຊຸມຄັ້ງນີ້ ໄດ້ຮັບຜົນສຳເລັດເປັນຢ່າງດີ. ທະຫານເຂດ 2 ແຫ່ງ ສສ ຫວຽດນາມ ເຂົ້າຢ້ຽມຢາມ ແລະ ອວຍພອນຄະນະພັກຄະນະກອງບັນຊາການທະຫານແຂວງຜົ້ງສາລີ. ໃນຕອນບ່າຍຂອງວັນທີ 6 ເມສາ 2026 ນີ້, ສະຫາຍ ພົນຈັດຕະວາ ສຽງເພັງ ວໍລະວົງ ກຳມະການພັກແຂວງ, ເລຂາຄະນະພັກ, ຫົວໜ້າການເມືອງ ກອງບັນຊາການທະຫານແຂວງຜົ້ງສາລີ ພ້ອມດ້ວຍຄະນະ ໄດ້ຕ້ອນຮັບຄະນະຜູ້ແທນແຫ່ງ ສສ ຫວຽດນາມ ເນື່ອງໃນໂອກາດບຸນປີໃໝ່ລາວໃກ້ຈະມາເຖິງນີ້. ສະຫາຍ ພົນຈັດຕະວາ ຫງວຽນ ງອກເງິນ ຮອງຫົວໜ້າຫ້ອງການເມືອງກອງບັນຊາການທະຫານເຂດ 2 ແຫ່ງ ສສ ຫວຽດນາມ ພ້ອມດ້ວຍຄະນະໄດ້ມາຢ້ຽມຢາມ ແລະ ອວຍພອນຄະນະພັກຄະນະບັນຊາ, ນາຍ ແລະ ພົນທະຫານ ກອງບັນຊາການທະຫານແຂວງຜົ້ງສາລີ. ຊຶ່ງກ່ອນອື່ນສະຫາຍໄດ້ກ່າວສະແດງຄວາມຢ້ຽມຢາມຖາມຂ່າວ, ຄວາມສາມັກຄີຮັກແພງອັນສະໜິດສະໜົມ ແລະ ໄດ້ເລົ່າມູນເຊື້ອສາຍພົວພັນການຮ່ວມມືຂອງສະຫາຍ ໂຮຈິມິນ ແລະ ສະຫາຍ ໄກສອນ ພົມວິຫານ. ພ້ອມກັນນັ້ນ ສະຫາຍຍັງໄດ້ເວົ້າເຖິງຕົ້ນກຳເນີດຂອງກອງບັນຊາການທະຫານເຂດ 2 ໃຫ້ຄະນະພັກຄະນະບັນຊາກອງບັນຊາການທະຫານແຂວງຜົ້ງສາລີໄດ້ຮັບຟັງ. ໃນການມາຢ້ຽມຢາມໃນຄັ້ງນີ້, ສະຫາຍ ພົນຈັດຕະວາ ຫງວຽນ ງອກເງິນ ຮອງຫົວໜ້າຫ້ອງການເມືອງກອງບັນຊາການທະຫານເຂດ 2 ຍັງໄດ້ມອບເງິນສົດຈຳນວນໜຶ່ງ ເພື່ອເປັນການຊຸກຍູ້ຈິດໃຈໃຫ້ຄະນະພັກ, ຄະນະບັນຊາ, ນາຍ ແລະ ພົນທະຫານ. ຈາກນັ້ນ ສະຫາຍ ພັນໂທ ເຈິນ ກວກຮວງ ປະທານບໍລິສັດຮ່ວມມືສາກົນ 705 ທະຫານເຂດ 2 ໄດ້ມອບກະຕ່າຂອງຂວັນພ້ອມເງິນສົດຈຳນວນໜຶ່ງ. ນອກຈາກນີ້ ກອງບັນຊາການທະຫານແຂວງຕຽນກວາງ ຍັງຝາກຄວາມຢ້ຽມຢາມຖາມຂ່າວ ແລະ ຝາກເງິນສົດຈຳນວນໜຶ່ງໃຫ້ກອງບັນຊາການທະຫານແຂວງຜົ້ງສາລີຕື່ມອີກ. ໂອກາດທີ່ມີຄວາມໝາຍສຳຄັນນີ້, ສະຫາຍ ພົນຈັດຕະວາ ສຽງເພັງ ວໍລະວົງ ຕາງໜ້າໃຫ້ຄະນະພັກຄະນະບັນຊາ, ນາຍ ແລະ ພົນທະຫານ ກ່າວສະແດງຄວາມຂອບອົກຂອບໃຈທີ່ຮູ້ສຶກເປັນກຽດ ແລະ ພາກພູມໃຈທີ່ໄດ້ຕ້ອນຮັບສະຫາຍ ພົນຈັດຕະວາ ຫງວຽນ ງອກເງິນ ຮອງຫົວໜ້າຫ້ອງການເມືອງກອງບັນຊາການທະຫານເຂດ 2 ພ້ອມຄະນະໃນຄັ້ງນີ້. ເຖິງວ່າປັດຈຸບັນສະພາບການຂອງໂລກ ແລະ ພາກພື້ນມີການຜັນແປໄປຢ່າງສັບສົນ, ແຕ່ສະຫາຍຍັງໄດ້ຕັດສິນໃຈນຳພາຄະນະອົດທົນຜ່ານຜ່າ ເດີນທາງດ້ວຍເສັ້ນທາງທີ່ຍາວໄກມາໃຫ້ຄວາມອົບອຸ່ນ, ໃຫ້ກຳລັງໃຈ ແລະ ອວຍພອນໃນຄັ້ງນີ້, ຊຶ່ງສະແດງໃຫ້ເຫັນເຖິງຄວາມເຄົາລົບຮັກ, ຄວາມສາມັກຄີຮັກແພງອັນສະໜິດສະໜົມ, ໃຫ້ຄວາມອົບອຸ່ນ ແລະ ເປັນການເພີ່ມພູນຄູນສ້າງສາຍພົວພັນມິດຕະພາບອັນຍິ່ງໃຫຍ່, ຄວາມສາມັກຄີແບບພິເສດ, ການຮ່ວມມືຮອບດ້ານລະຫວ່າງລາວ-ຫວຽດນາມ, ເວົ້າລວມເວົ້າສະເພາະແມ່ນກອງບັນຊາການທະຫານແຂວງຜົ້ງສາລີ ກັບກອງບັນຊາການທະຫານເຂດ 2 ແຫ່ງ ສສ ຫວຽດນາມ ໃຫ້ເຂົ້າສູ່ລວງເລິກ ແລະ ພ້ອມກັນພັດທະນາກ້າວຂຶ້ນຢ່າງບໍ່ຢຸດຢັ້ງ. ອົງການກາແດງແຂວງຜົ້ງສາລີລົງປຸກລະດົມບໍລິຈາກເລືອດຢູ່ວັດບ້ານບຸນເຟືອງ. ວັນທີ 7 ເມສາ 2026 ນີ້, ທາງອົງການກາແດງແຂວງຜົ້ງສາລີ ສົມທົບກັບວັດບ້ານບຸນເຟືອງ ເມືອງບຸນເໜືອ ໄດ້ລົງເຮັດກິດຈະກຳປຸກລະດົມບໍລິຈາກເລືອດແບບສະໝັກໃຈບໍ່ຫວັງສິ່ງຕອບແທນ, ໂດຍການເຂົ້າຮ່ວມຂອງທ່ານນາງ ດຣ ວຽງຄຳ ເລັກວໍລະຈັນ ຮອງຫົວໜ້າອົງການກາແດງແຂວງຜົ້ງສາລີ, ມີພະອາຈານ ບຸນເພັດ ພົມມະວົງ ກຳມາທິການສາທາລະນຸປະການສູນກາງອົງການພຸດທະສາສະໜາສຳພັນລາວ, ມີບັນດາພະສົງສາມະເນນ ພ້ອມດ້ວຍວິຊາການຈາກອົງການກາແດງແຂວງເຂົ້າຮ່ວມ. ເລືອດເປັນສິ່ງສຳຄັນທີ່ຫຼໍ່ລ້ຽງຊີວິດຂອງຄົນເຮົາ ໃຫ້ມີລົມຫາຍໃຈ ແລະ ດຳລົງຊີວິດຢູ່ໃນໂລກນີ້. ຫຼາຍໆລ້ານຊີວິດມີຄວາມຢູ່ລອດປອດໄພໄດ້ ແມ່ນຍັງອາໄສເລືອດຂອງຄົນອື່ນທີ່ໄດ້ບໍລິຈາກຝາກເປັນຂອງຂວັນອັນລ້ຳຄ່າໃຫ້ແກ່ຄົນຜູ້ເຈັບ, ຜູ້ຂາດເລືອດເປັນຈຳນວນເຊັ່ນ ການຜ່າຕັດ, ການເກີດອຸບັດຕິເຫດບົນທ້ອງຖະໜົນ, ເກີດລູກຜິດປົກກະຕິ, ເລືອດໄຫຼລະບົບລະລາຍ, ການຟອກໝາກໄຂ່ຫຼັງ ເພື່ອເຕີມພະລັງຍຶດຄວາມຫວັງໃຫ້ຊີວິດ. ແນ່ນອນ ຖ້າບໍ່ມີເລືອດບໍລິຈາກ, ຊີວິດກໍຈະບໍ່ໄດ້ຮັບການຊ່ວຍເຫຼືອ, ຊຶ່ງພວກເຂົາເຫຼົ່ານັ້ນກຳລັງນອນປິ່ນປົວລໍຖ້າຄວາມຊ່ວຍເຫຼືອຢູ່ໂຮງໝໍແຂວງ, ໂຮງໝໍເມືອງ ແລະ ສຸກສາລາ, ເພາະວ່າເລືອດບໍ່ມີໂຮງງານຜະລິດ. ເຖິງແມ່ນວ່າປະເທດຈະສີວິໄລສວຍງາມອຸດົມຮັ່ງມີພຽງໃດກໍຕາມ, ແຕ່ກໍບໍ່ສາມາດສ້າງໂຮງງານຜະລິດເລືອດໄດ້ ແລະ ຍັງບໍ່ ມີສານຊະນິດໃດໆທີ່ຈະສາມາດເຂົ້າມາທົດແທນເລືອດໄດ້. ຖ້າຂາດເລືອດຕ້ອງປິ່ນປົວດ້ວຍເລືອດເທົ່ານັ້ນ. ການປຸກລະດົມຂົນຂວາຍການບໍລິຈາກເລືອດ ແລະ ສະໜອງເລືອດປອດໄພແບບສະໝັກໃຈ ແລະ ບໍ່ຫວັງສິ່ງຕອບແທນ ແມ່ນໜ້າວຽກໜຶ່ງທີ່ທາງພັກລັດຖະບານ ກໍຄືອົງການກາແດງແຫ່ງຊາດລາວ ແລະ ອົງການກາແດງແຂວງ ຖືເປັນບຸລິມະສິດເພື່ອສະໜອງຄວາມຮຽກຮ້ອງຕ້ອງການຂອງສັງຄົມ. ເວົ້າລວມເອົາສະເພາະແມ່ນພົນລະເມືອງລາວທີ່ມີຄວາມຈຳເປັນໃນການນຳໃຊ້ເລືອດ, ແຕ່ເຖິງຢ່າງໃດກໍດີ, ໃນທ່າມກາງສະພາບຂອງໂລກປັດຈຸບັນ ກໍຄື ສປປ ລາວ ແລະ ແຂວງຜົ້ງສາລີ ມີຄວາມຕ້ອງການໃນການຊົມໃຊ້ເລືອດ ມີທ່າອ່ຽງເພີ່ມສູງຂຶ້ນ, ຊຶ່ງເປັນສິ່ງທ້າທາຍໃໝ່ທີ່ອົງການກາແດງແຂວງຈຳເປັນຕ້ອງໄດ້ເພີ່ມທະວີຄວາມອາດສາມາດຂອງຄະນະພັກ, ຄະນະພະນັກງານ, ລັດຖະກອນ ເພື່ອແນໃສ່ຮັບມື ແລະ ເຮັດໃຫ້ການຮັບບໍລິຈາກເລືອດ, ສະໜອງເລືອດປອດໄພ ຕາມຕອບສະໜອງກັບຄວາມຕ້ອງການຂອງສັງຄົມໄດ້ຢ່າງພຽງພໍ ແລະ ທັນການ. ໃນກິດຈະກຳຄັ້ງນີ້ ມີຜູ້ບໍລິຈາກເລືອດແບບສະໝັກໃຈບໍ່ຫວັງສິ່ງຕອບແທນສາມາດໄດ້ຫ້າຖົງ. ຄະນະບັນຊາທະຫານຊາຍແດນແຂວງດຽນບຽນ ແຫ່ງ ສສ ຫວຽດນາມ ຢ້ຽມຢາມ ແລະ ອວຍພອນຄະນະກອງບັນຊາການທະຫານແຂວງຜົ້ງສາລີ. ໃນວັນທີ 3 ເມສາ 2026 ຜ່ານມານີ້, ຄະນະບັນຊາການທະຫານຊາຍແດນແຂວງດຽນບຽນ ແຫ່ງ ສສ ຫວຽດນາມ ນຳໂດຍທ່ານສະຫາຍພັນເອກ ພິເສດ ວື ອາຄວາ ຮອງຫົວໜ້າຄະນະບັນຊາທະຫານຊາຍແດນແຂວງດຽນບຽນ ພ້ອມດ້ວຍຄະນະ ໄດ້ມາຢ້ຽມຢາມ ແລະ ອວຍພອນຄະນະກອງບັນຊາການທະຫານແຂວງຜົ້ງສາລີ ແຫ່ງ ສປປ ລາວ ໂດຍການຕ້ອນຮັບອັນອົບອຸ່ນຂອງສະຫາຍ ພົນຈັດຕະວາ ສຽງເພັງ ບົວລະວົງ ກຳມະການພັກແຂວງ, ຫົວໜ້າການເມືອງກອງບັນຊາການທະຫານແຂວງຜົ້ງສາລີ ແຫ່ງ ສປປ ລາວ ພ້ອມຄະນະ. ໃນໂອກາດດັ່ງກ່າວ, ສະຫາຍຮອງຫົວໜ້າຄະນະບັນຊາທະຫານຊາຍແດນແຂວງດຽນບຽນ ແຫ່ງ ສສ ຫວຽດນາມ ໄດ້ນຳເອົາຄວາມຢ້ຽມຢາມຖາມຂ່າວອັນອົບອຸ່ນ ແລະ ສະໜິດສະໜົມ, ຄວາມຮັກແພງສາມັກຄີ ມາຍັງຄະນະກອງບັນຊາການທະຫານແຂວງຜົ້ງສາລີ ເນື່ອງໃນໂອກາດບຸນປີໃໝ່ລາວ ຄ.ສ. 2569 ທີ່ໃກ້ຈະມາເຖິງນີ້, ຂໍອວຍພອນໄຊອັນປະເສີດໃຫ້ນາຍ ແລະ ພົນທະຫານໃນທົ່ວທະຫານແຂວງຜົ້ງສາລີ ແຫ່ງ ສປປ ລາວ ຈົ່ງມີຄວາມເຂັ້ມແຂງ, ເຮັດສຳເລັດໜ້າທີ່ອັນມີກຽດຂອງແຕ່ລະສະຫາຍ, ຈົ່ງພ້ອມກັນຫຼິ້ນບຸນປີໃໝ່ລາວຢ່າງມີຄວາມມ່ວນຊື່ນ, ອວຍພອນສາຍພົວພັນມິດຕະພາບອັນພິເສດຂອງສອງຊາດ, ເວົ້າລວມເວົ້າສະເພາະສອງກອງບັນຊາການທະຫານແຂວງຜົ້ງສາລີ ກັບກອງບັນຊາການທະຫານຊາຍແດນແຂວງດຽນບຽນ ຈົ່ງສວຍສົດງົດງາມ ແລະ ໝັ້ນຄົງທະນົງແກ່ນຊົ່ວກາລະນານ. ສະຫາຍພົນຈັດຕະວາ ສຽງເພັງ ບົວລະວົງ ໄດ້ຕີລາຄາສູງຕໍ່ການມາຢ້ຽມຢາມ ແລະ ອວຍພອນຂອງຫົວໜ້າຄະນະບັນຊາທະຫານຊາຍແດນແຂວງດຽນບຽນ ແຫ່ງ ສສ ຫວຽດນາມ, ພ້ອມທັງກ່າວຄຳຂອບອົກຂອບໃຈທີ່ໄດ້ໃຫ້ຄວາມສຳຄັນ ແລະ ສະແດງເຖິງຄວາມຮັກແພງສາມັກຄີແບບພິເສດ ລະຫວ່າງສອງຊາດ ລາວ-ຫວຽດນາມ, ເວົ້າລວມເວົ້າສະເພາະກອງບັນຊາການທະຫານແຂວງຜົ້ງສາລີ ກັບກອງບັນຊາການທະຫານຊາຍແດນແຂວງດຽນບຽນ ໃຫ້ເຂົ້າສູ່ລ່ວງເລິກ ແລະ ພ້ອມກັນຮັກສາຂອບເຂດຊາຍແດນໃຫ້ມີຄວາມສະຫງົບ ແລະ ເປັນລະບຽບຮຽບຮ້ອຍຢ່າງໜັກແໜ້ນ. ອົງການຫ່ວງໃຍຮ່ວມໃຈພັດທະນາ ມອບໂທລະໂຄ່ງທີ່ບ້ານປຸງຢາງ ເມືອງໃໝ່. ໃນວັນທີ 7 ເມສາ 2026 ນີ້, ອົງການຫ່ວງໃຍຮ່ວມໃຈພັດທະນາໄດ້ນຳເອົາລະບົບໂທລະໂຄ່ງມອບໃຫ້ບ້ານປຸງຢາງ, ກຸ່ມປຸງຢາງ ເມືອງໃໝ່ ແຂວງຜົ້ງສາລີ, ໂດຍການເປັນກຽດເຂົ້າຮ່ວມຂອງທ່ານ ສົມໝາຍ ສີປະເສີດ ກຳມະການປະຈຳພັກເມືອງ, ຮອງປະທານຄະນະກຳມະການປົກຄອງເມືອງ ຜູ້ຊີ້ນຳວຽກງານຂົງເຂດວັດທະນະທຳສັງຄົມເມືອງໃໝ່ ແລະ ມີຕາງໜ້າອົງການຫ່ວງໃຍຮ່ວມໃຈພັດທະນາ ພ້ອມດ້ວຍອົງການຈັດຕັ້ງບ້ານ ຕະຫຼອດຮອດປະຊາຊົນເຂົ້າຮ່ວມ. ການນຳເອົາລະບົບໂທລະໂຄ່ງມາມອບໃນຄັ້ງນີ້ ກໍເພື່ອໃຫ້ອົງການປົກຄອງບ້ານນຳໃຊ້ເຂົ້າໃນການໂຄສະນາປະຊາສຳພັນວຽກງານຂ່າວສານຕ່າງໆພາຍໃນບ້ານ ແລະ ທັງເປັນການເພີ່ມທະວີເປັນກະບອກສຽງໃນການໂຄສະນາເຜີຍແຜ່ແນວທາງນະໂຍບາຍຂອງພັກລັດ ເປັນຕົ້ນແມ່ນ ການກະຈາຍຂໍ້ມູນຂ່າວສານ, ແຈ້ງການ ແລະ ປະຊາສຳພັນຕ່າງໆ ໃຫ້ປະຊາຊົນພາຍໃນບ້ານໄດ້ຮັບຟັງ ແລະ ຮັບຮູ້ວຽກງານໃຫ້ທັນກັບສະພາບການ ເປັນຕົ້ນແມ່ນ ການເຝົ້າລະວັງການແຜ່ລະບາດຂອງພະຍາດ, ການຜັນຂະຫຍາຍບັນດາມະຕິ, ນິຕິກຳຕ່າງໆ ແລະ ເນື້ອໃນແຈ້ງການແຕ່ລະໄລຍະທີ່ຂັ້ນເທິງໄດ້ກຳນົດໄວ້ໃຫ້ທົ່ວເຖິງ. ລະບົບໂທລະໂຄ່ງທີ່ນຳມາມອບໃນຄັ້ງນີ້ ແມ່ນໄດ້ຮັບການຊ່ວຍເຫຼືອອົງການຫ່ວງໃຍຮ່ວມໃຈພັດທະນາ, ຊຶ່ງເປັນລະບົບໂຊລາເຊວໜຶ່ງຊຸດ, ໃນນັ້ນມີແອມໜຶ່ງໜ່ວຍ, ໄມໂຄຣໂຟນໜຶ່ງອັນ, ດອກໂທລະໂຄ່ງສອງດອກ, ໝໍ້ໄຟໜຶ່ງໜ່ວຍ, ແຜ່ນໂຊລາເຊວໜຶ່ງແຜ່ນ, ສາຍໄຟ 34 ແມັດ, ເຄື່ອງຄຸມໄຟໜຶ່ງອັນ, ໝໍ້ແບ່ງໄຟໜຶ່ງອັນ ແລະ ເສົາຊີມັງສອງຕົ້ນ, ຊຶ່ງລວມມູນຄ່າທັງໝົດ 17,590,000 ກີບ. ຈາກນັ້ນ ທ່ານ ສົມໝາຍ ສີປະເສີດ ກຳມະການປະຈຳພັກເມືອງ, ຮອງປະທານຄະນະກຳມະການປົກຄອງເມືອງ, ຜູ້ຊີ້ນຳວຽກງານຂົງເຂດວັດທະນະທຳສັງຄົມ ໃຫ້ກຽດຂຶ້ນກ່າວມອບ ແລະ ກ່າວຮັບຂອງເລຂາພັກບ້ານ ໂດຍການຊອງໜ້າຂອງຕາງໜ້າຈາກອົງການຫ່ວງໃຍຮ່ວມໃຈພັດທະນາ, ອົງການຈັດຕັ້ງບ້ານ ແລະ ປະຊາຊົນ. ພ້ອມນັ້ນ, ຕາງໜ້າໃຫ້ອົງການຈັດຕັ້ງບ້ານຂຶ້ນກ່າວສະແດງຄວາມຂອບໃຈ, ຄວາມຮູ້ບຸນຄຸນມາຍັງການນຳເມືອງ ແລະ ອົງການຫ່ວງໃຍຮ່ວມໃຈພັດທະນາ ທີ່ຍາມໃດກໍມີຄວາມເປັນຫ່ວງເປັນໃຍນຳບ້ານ ແລະ ຍັງໄດ້ກ່າວອີກວ່າ ຈະນຳໃຊ້ເຂົ້າໃນວຽກງານປະກາດຂ່າວສານ ໃນການປະຊາສຳພັນຕ່າງໆ, ປະຊາຊົນຮັບຊາບ ພ້ອມກັນປົກປັກຮັກສານຳໃຊ້ໃຫ້ໄດ້ຍາວນານ ແລະ ເກີດຜົນປະໂຫຍດສູງສຸດ. ສຳເລັດການເຄື່ອນໄຫວກວດກາລາດຕະເວນຮ່ວມກັນສອງຝ່າຍລາວ-ຫວຽດນາມ ເພື່ອຮັບປະກັນເຮັດໃຫ້ຂອບເຂດຄວາມຮັບຜິດຊອບ ໂດຍສະເພາະວຽກງານຊາຍແດນຂອງສອງປະເທດ ລາວ-ຫວຽດນາມ, ຫວຽດນາມ-ລາວ ໃຫ້ມີຄວາມສະຫງົບ ແລະ ມີຄວາມເປັນລະບຽບຮຽບຮ້ອຍ. ໃນວັນທີ 4 ເມສາ 2026 ນີ້, ກອງຮ້ອຍທະຫານຊາຍແດນ 119 ກອງບັນຊາການທະຫານແຂວງຜົ້ງສາລີ ແຫ່ງ ສປປ ລາວ ແລະ ຄ້າຍທະຫານຊາຍແດນ 425 ປ່າເທີມ ກອງບັນຊາການທະຫານແຂວງດຽນບຽນ ແຫ່ງ ສສ ຫວຽດນາມ ພ້ອມທັງຮັບກຽດເປັນເຈົ້າພາບ, ສອງຝ່າຍໄດ້ຮ່ວມກັນຈາລຶກບາດກ້າວແຫ່ງປະຫວັດສາດ ດ້ວຍການເຄື່ອນໄຫວກວດກາລາດຕະເວນຮ່ວມສອງຝ່າຍຂຶ້ນ. ຝ່າຍຫວຽດນາມນຳໂດຍສະຫາຍພັນຕີ ຫງວຽນ ຊວນ ແອງ ຮອງຫົວໜ້າການທະຫານຄ້າຍທະຫານຊາຍແດນ 425 ປ່າເທີມ ເປັນຫົວໜ້າ. ຝ່າຍລາວນຳໂດຍສະຫາຍຮ້ອຍເອກ ພອນໄຊ ຈັນສຸລິພອນ ຮອງຫົວໜ້າການທະຫານກອງຮ້ອຍ 119 ເປັນຫົວໜ້າ ພ້ອມດ້ວຍຄະນະທັງສອງຝ່າຍເຂົ້າຮ່ວມ. ໃນການເຄື່ອນໄຫວລາດຕະເວນຄັ້ງນີ້, ສອງຝ່າຍໄດ້ຮ່ວມກັນດຳເນີນການກວດກາລະບົບຊາຍແດນ, ຫຼັກໝາຍຊາຍແດນ ແລະ ເສັ້ນຊາຍແດນ ໃນພາລະກິດປົກປັກຮັກສາພື້ນແຜ່ນດິນໄວ້ໃຫ້ໝັ້ນຄົງຕະຫຼອດໄປ. ການເຄື່ອນໄຫວໃນຄັ້ງນີ້ ບໍ່ແມ່ນພຽງແຕ່ການປະຕິບັດໜ້າທີ່ຕາມລະບຽບການເທົ່ານັ້ນ, ແຕ່ມັນຄືການຢືນຢັນເຖິງສາຍພົວພັນມິດຕະພາບອັນຍິ່ງໃຫຍ່ ແລະ ຄວາມສາມັກຄີຮັກແພງແບບພິເສດ ເພື່ອກວດກາລະບົບຫຼັກໝາຍຊາຍແດນໃຫ້ມີຄວາມໝັ້ນຄົງ. ຊຶ່ງຜົນການກວດກາພົບວ່າ ທຸກຫຼັກໝາຍຍັງຄົງຢູ່ໃນສະພາບເດີມ, ບໍ່ມີຄວາມສ່ຽງທີ່ຈະເກີດດິນເຈື່ອນ ແລະ ບໍ່ພົບຮ່ອງຮອຍຂອງການລະເມີດອຳນາດອະທິປະໄຕລະຫວ່າງຂໍ້ຕົກລົງກ່ຽວກັບລະບົບຊາຍແດນ, ຊຶ່ງສ່ອງແສງໃຫ້ເຫັນເຖິງຄວາມສັກສິດຂອງກົດໝາຍ ແລະ ຄວາມໄວ້ເນື້ອເຊື່ອໃຈຢ່າງສູງຈາກພັກລັດຂອງສອງປະເທດ. ທິດທາງແຜນການໃນຕໍ່ໜ້າ, ທັງສອງຝ່າຍໄດ້ເຫັນດີໃນການເພີ່ມທະວີກຳລັງ ເພື່ອດຳເນີນການລາດຕະເວນຝ່າຍດຽວ ແລະ ສອງຝ່າຍໃນຂອບເຂດຊາຍແດນ ເພື່ອໃຫ້ມີຄວາມເຂັ້ມງວດ ແລະ ເພື່ອປ້ອງກັນການລ້ຽງສັດຂ້າມຊາຍແດນເຂົ້າອອກທີ່ຜິດກົດໝາຍ, ການລ່າສັດເຮັດໄຮ່ຢູ່ບໍລິເວນຊາຍແດນ ແລະ ການລ້ຽງສັດໃກ້ຊາຍແດນ, ເພີ່ມທະວີການເຄື່ອນໄຫວ ແລກປ່ຽນຂໍ້ມູນຂ່າວສານກ່ຽວພັນເຖິງການເຄື່ອນໄຫວຂອງບັນດາອາຊະຍາກຳ ແລະ ເຫດການທີ່ເກີດຂຶ້ນຢູ່ຊາຍແດນ ເພື່ອແກ້ໄຂບັນຫາເຫຼົ່ານີ້ຮ່ວມກັນໃຫ້ທັນເວລາ. ໂອກາດດຽວກັນນີ້, ທັງສອງຝ່າຍໄດ້ຈັບມືກັນຢ່າງແໜ້ນແຟ້ນອີກຄັ້ງ, ພ້ອມທັງເອກະພາບກັນໃນຕໍ່ໜ້າຈະເພີ່ມທະວີການແລກປ່ຽນຂໍ້ມູນຂ່າວສານ ແລະ ຈະຜັດປ່ຽນກັນເປັນເຈົ້າພາບໃນການລາດຕະເວນຄັ້ງຕໍ່ໄປ ເພື່ອໃຫ້ວຽກງານຊາຍແດນຜົ້ງສາລີ-ດຽນບຽນ ເປັນສັນຍາລັກແຫ່ງສັນຕິພາບ ແລະ ມິດຕະພາບຕະຫຼອດກາລະນານ. ຕໍ່ໄປໃຫ້ບັນດາທ່ານມາຮັບຟັງພະຍາກອນອາກາດປະຈຳວັນທີ 8 ເມສາ 2026. ສະພາບລວມ, ມວນອາກາດຮ້ອນເອົ້າຍັງຈະສືບຕໍ່ປົກຄຸມຢູ່ທົ່ວທຸກພາກຂອງປະເທດລາວດ້ວຍກຳລັງປານກາງ, ສົມທົບກັບກະແສລົມຕາເວັນຕົກພັດປົກຄຸມເປັນສ່ວນໃຫຍ່, ຊຶ່ງຈະເຮັດໃຫ້ອາກາດຮ້ອນຫາຮ້ອນເອົ້າຢູ່ທົ່ວໄປ ແລະ ຮ້ອນເອົ້າຫຼາຍຢູ່ບາງບໍລິເວນ, ຊຶ່ງຈະເຮັດໃຫ້ມີຝົນຕົກຟ້າຮ້ອງຟ້າເຫຼື້ອມໃນລະດັບຄ່ອຍຫາປານກາງ ແລະ ຈະມີລົມພັດແຮງ. ພະຍາກອນອາກາດແຕ່ເວລາ 7 ໂມງເຊົ້າຂອງວັນທີ 8 ເມສາ 2026 ຫາເວລາ 7 ໂມງເຊົ້າຂອງວັນທີ 9 ເມສາ 2026. ສະພາບອາກາດຂອງແຂວງຜົ້ງສາລີ ແລະ ບັນດາເຈັດເມືອງ. ອາກາດຮ້ອນຫາຮ້ອນເອົ້າຢູ່ທົ່ວໄປ ແລະ ຮ້ອນເອົ້າຫຼາຍຢູ່ບາງບໍລິເວນ, ຊຶ່ງຈະເຮັດໃຫ້ມີຝົນຕົກຟ້າຮ້ອງຟ້າເຫຼື້ອມໃນລະດັບຄ່ອຍຫາປານກາງ ແລະ ຈະມີລົມພັດແຮງ. ອຸນຫະພູມໃນລະຫວ່າງ 19 ຫາ 30 ອົງສາ. ລາຍງານສະພາບອຸນຫະພູມ ແລະ ປະລິມານນ້ຳຝົນ 24 ຊົ່ວໂມງ ເຈັດເມືອງທົ່ວແຂວງຜົ້ງສາລີ. ອຸນຫະພູມຕ່ຳສຸດມື້ນີ້ 15 ອົງສາ, ອຸນຫະພູມສູງສຸດຂອງມື້ວານນີ້ 33 ອົງສາ. ປະລິມານນ້ຳຝົນ 24 ຊົ່ວໂມງຜ່ານມາ ເມືອງບຸນເໜືອ, ເມືອງຜົ້ງສາລີ, ເມືອງຍອດອູ ບໍ່ມີຝົນ. ປະລິມານນ້ຳຝົນ 24 ຊົ່ວໂມງຜ່ານມາ ເມືອງບຸນໃຕ້ 1.2 ມິນລີແມັດ, ເມືອງສຳພັນ 0.9 ມິນລີແມັດ, ເມືອງຂວາ 8.9 ມິນລີແມັດ ແລະ ເມືອງໃໝ່ 0.5 ມິນລີແມັດ. ດັ່ງນັ້ນ, ຂໍແຈ້ງເຕືອນເຖິງປະຊາຊົນບັນດາເຜົ່າ, ອົງການປົກຄອງ ແລະ ອົງການຈັດຕັ້ງທຸກພາກສ່ວນ ຈົ່ງມີສະຕິລະມັດລະວັງຕໍ່ສະພາບອາກາດຮ້ອນເອົ້າຫຼາຍ, ຊຶ່ງຈະເຮັດໃຫ້ເກີດມີອັກຄີໄພໄຟຟ້າລັດວົງຈອນ, ຜົນກະທົບຕໍ່ສຸຂະພາບຂອງຜູ້ເຖົ້າ ແລະ ເດັກນ້ອຍ, ໂລກລົມແດດ. ພ້ອມນີ້ຂໍໃຫ້ຫຼີກລ່ຽງກິດຈະກຳກາງແຈ້ງເປັນເວລາດົນນານ, ຊຶ່ງໄລຍະນີ້ອາດຈະເຮັດໃຫ້ເກີດມີຟ້າຮ້ອງ, ຟ້າເຫຼື້ອມ, ຟ້າຜ່າ, ໝາກເຫັບຕົກ ແລະ ລົມພັດແຮງຢູ່ບາງບໍລິເວນ. ພ້ອມນີ້ຂໍໃຫ້ຕິດຕາມຂ່າວພະຍາກອນອາກາດຈາກພະແນກກະສິກຳ ແລະ ສິ່ງແວດລ້ອມແຂວງຢ່າງຕໍ່ເນື່ອງ. ທີ່ຮັບຟັງຜ່ານໄປນັ້ນກໍແມ່ນພະຍາກອນອາກາດປະຈຳວັນທີ 8 ເມສາ 2026. ທີ່ນີ້ວິທະຍຸແຂວງຜົ້ງສາລີ ລາຍການຂ່າວພາກນີ້ໝົດພຽງເທົ່ານີ້. ວຽງສະຫວັນ ອ່ານ.